ມາ ມາພີ່ນ້ອງ ບາດນີ້ຄວາມມ່ວນຄວາມມັນຊິມາເສີບເຖິງທີ່ລະເດີບາດນີ້ເນາະ. ນີ້ຕູ້ມາແລ້ວໄດ໋ພີ່ນ້ອງເອີຍ ມາຟ້ອນລຳວົງນຳກັນພີ່ນ້ອງເອີຍ. ເຫັນວ່າຕູ້ແບບນີ້ກະ ໂອ້ຍ ດັງພີ່ນ້ອງ ດັງຄັກ. ນີ້ເຮົາຊິມາວາງໃສ່ບ່ອນນີ້ເລີຍເນາະ ນີ້ ນີ້ ມາເລີຍ ມາເລີຍ. ດຽວເພິ່ນຈັດແຈງແລ້ວ ເຮົາຈະມາເບິ່ງນຳກັນອີກເທື່ອໜຶ່ງເດີເນາະ. ເອົາພີ່ນ້ອງ ຫຼັງຈາກສູ່ຂໍແລ້ວ ເຮົາກໍຊິມາຜູກແຂນເນາະ ຜູກແຂນ ຜູກແຂນໄດ໋ພີ່ນ້ອງເອີຍ ຜູກແຂນເອົາແມ່. ນີ້ ມີໝູໂຕໜຶ່ງເນາະ. ຜູ້ນີ້ກໍນ້ອງແມ່ຫວາເດີພີ່ນ້ອງ. ເອື້ອຍ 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 ເອື້ອຍເສຍແລ້ວ ເອື້ອຍພໍ່ເຂົາ ເອື້ອຍນ້ອງນີ້ແຫຼະ ເສຍແລ້ວ ເສຍເບິດແລ້ວ ໄດ້ໄປເນາະ ເອື້ອຍເນາະ ເອື້ອຍ ມາໄດ້ທີ່ເດີ ເປັນພີ່ ມາ ມາ ລອງ ເອົາ ບາດນີ້ເຮົາກໍຊິພາກັນມາກາງໂຕະໄດ໋ພີ່ນ້ອງເອີຍ. ນີ້ ບ່າວອ້າຍເພິ່ນກະມາກາງໂຕະ 40 ໂຕະພີ່ນ້ອງ ກາງໄປເລີຍ. ງານເປັນງານແລງເດີພີ່ນ້ອງ ນີ້ 6 ໂມງແລງເນາະ ຊ່ອຍໆກັນພີ່ນ້ອງເອີຍ. ຕອນນີ້ກໍຍ້າຍໂຕະຍ້າຍຕັ່ງແລ້ວເດີພີ່ນ້ອງ ເຫຼືອແຕ່ເຮົາຕົບແຕ່ງອີກເລັກນ້ອຍເນາະ ເພື່ອຄວາມສວຍງາມພີ່ນ້ອງ. ນີ້ມີແຕ່ລູກຫຼານ ແລະກະຍາດຕິພີ່ນ້ອງທັງເບິດພີ່ນ້ອງເອີຍ ມາຊ່ອຍໃນມື້ນີ້ເນາະ. ຄັກໆ ພີ່ນ້ອງເອີຍ ສຸດຍອດ. ບ່າວອ້າຍກະຖົມເຫື່ອເທແຮງໃສ່ ນ້ອງນ້ອຍກະໄປຊື້ຂອງມາພີ່ນ້ອງ. ນີ້ ແນວຊີ້ນອາຫານເນາະ. ບ່ອນນີ້ກະຊິເປັນບ່ອນເພິ່ນຄວບຄຸມ ຫຼືວ່າຄອນໂທຣນສຽງເນາະພີ່ນ້ອງ. ນີ້ ຖ້າແລ້ວ ແລ້ວເພິ່ນກະຊິລອງເຄື່ອງສຽງໃຫ້ເຮົາຟັງເນາະ. ນີ້ເລີຍ ນີ້ພີ່ນ້ອງ ບ່າວອ້າຍກະເນາະ ຕາກແດດຕາກລົມ. ລຸ້ນໃໝ່ເນາະນີ້ເນາະ. ແບບຕ້ອງເຊັດນີ້ ຕັກເອົາເລີຍ. ແມ່ນ ຄັກຂະໜາດພີ່ນ້ອງເອີຍ. ຕອນນີ້ກໍເປັນເວລາໃກ້ຊິຮອດບ່າຍແລ້ວໄດ໋ພີ່ນ້ອງເອີຍ. ນີ້ 40 ໂຕະເນາະ ໂຕະລະເທົ່າໃດນີ້? ໂຕະລະຫ້າເບາະ? ພໍເຂົາເຈົ້າມາເພີ່ມເນາະ. ໂອເຄ ຄືວ່າເພິ່ນບອກວ່າໂຕະລະແປດເລີຍອ້າຍ. ໂຕະລະແປດ. ໃຜບອກ? ທາງສາວສຸກເນາະ ເພິ່ນວ່າໂຕະລະແປດ. ດຽວເຮົາມາເພີ່ມໃຫ້ເນາະ. ແມ່ນ ດຽວເຮົາມາເພີ່ມອີກໂຕະລະສອງເນາະ. ມີເພື່ອນບ່າວອ້າຍມາຊ່ອຍເດ້ພີ່ນ້ອງ. ນີ້ ອ້າຍແຕກໍມາ. ອັນນີ້ກໍເປັນບ່ອນທີ່ເຮົາຊິຟ້ອນລຳວົງຮອບແລງເດີພີ່ນ້ອງເອີຍເນາະ. ນີ້ ອ້າຍສອນເພັດກໍມາ. ໄດ້ຄົນເຊັດໂຕະນີ້ ໃຫ້ມັນ ໄກໆແດ່ ຢ່າດຶງມາແດ່. ໂອ້ ບໍ່ດຶງມັນ ດຶງ ມັນຕີກັນນີ້ ຢູ່ເບື້ອງຫຼັງ. ບ່ອນນີ້ກະຊິເປັນບ່ອນຜູກແຂນເນາະພີ່ນ້ອງ. ນີ້ ຊື່ເຈົ້າບ່າວເຈົ້າສາວກໍຢູ່ນີ້ເລີຍເນາະ ຕ້ອມ ສຸກເນາະພີ່ນ້ອງ. ນີ້ ຕາມຮີດຄອງປະເພນີພີ່ນ້ອງເອີຍ ເປັນຮີດຄອງປະເພນີທີ່ສວຍງາມເນາະ. ມິວ ເອີຍ ມີແຕ່ງໜ້າແຫຼະ ຮູ້ສຶກວ່າມີຊີວິດຊີວາຂຶ້ນ. ໂອ້ ສະບາຍດີເດີພີ່ນ້ອງ. ໜ້າຈຸດຊື່ຕອນນັ້ນແມ່ນບໍ່ລະ? ໄຄແນ່ລະບໍ່? ຕອນນີ້ແບບຄົນລະຄົນເລີຍໝີ. ໂອ້ໂຫ ແຕ່ງເອງ ແຕ່ງເອງນຳຄຸບນຳຫຼານແບບສະຂະໜາດເລີຍ. ມິວ ເປັນໃດມິວ ເມື່ອຍບໍ່ງານດອງມື້ນີ້? ແຕ່ງແຈກຂະໜາດເລີຍ ແຕ່ວ່າໂອເຄຢູ່ບໍ່ລະ? ແຕ່ວ່າງາມເດີໝີ. ຄ້າຍໆກັບໝີໄປຮຽນແຕ່ງໜ້າມາ. ອ້າວ ດີໃຈຈັງເລີຍ. ແຕ່ງໜ້າເອົາຫຼານນຳພີ່ນ້ອງ. ແມ່ນ ໄປ ໄປ ຢ້ານເວລາມັນບໍ່ທັນ. ແມ່ນແລ້ວ ຕອນນີ້ກໍບ່າຍໂມງແລ້ວເອີ ໝີເອີຍ. 3 ໂມງກໍພາກັນຜູກແຂນແລ້ວພີ່ນ້ອງເອີຍ. ເອີ ໝີກໍຄຸບຫຼານ ເອີ ນາງກະເນາະ ເຮັດຢູ່ເຮັດກິນພີ່ນ້ອງເອີຍ. ຫຼາຍໜ້າທີ່ ເອີ ນາງເພິ່ນຮູ້ຈັກວຽກຫຼາຍກວ່າສາມີ ເພິ່ນຄຸມແບບວຽກງານໃນຄົວ. ແມ່ນ ຢູ່ທາງລຸ່ມວ່າຊຸນລະມຸນເດີໝີເອີຍ ວຸ່ນວາຍຂະໜາດ. ເຫັນບໍ່ນີ້ພີ່ນ້ອງນີ້ ບໍ່ໄດ້ຢູ່ຊື່ໆເລີຍ. ນ້ອງມິວແຕ່ງຊຸດຫຼໍ່ຂະໜາດເລີຍ ຫຼໍ່ຈິງໆເລີຍ. ຫຼໍ່ມາກ ໂອ້ຍ ຫຼໍ່ມາກ. ເຈົ້າສາວແຕ່ງໜ້າແລ້ວລະບໍ່ເອີໝີ? ໜ້າຈະເຄິ່ງທາງແລ້ວ. ເອົາ ພີ່ນ້ອງ ຕອນນີ້ນ້ອງນ້ອຍກໍໄດ້ຮັບໜ້າທີ່ຈາກສາວສຸກເນາະ ເພາະວ່າຕອນນີ້ຫາສາວສຸກເພິ່ນກຳລັງແຕ່ງໜ້າທຳຜົມເນາະ ໄດ້ເຄິ່ງທາງຄືເອີໝີວ່າອີ່ຫຼີ. ບໍ່ ເອົາໄປກິນ ເອີຍ ເດົາໆໄດ້ ເອີຍ ຍັງບໍ່ໄດ້ໄປສ່ອງ. ແມ່ນ ອັນນີ້ກະນ້ອງນ້ອຍເນາະ ຊິມາເອົາຮູບໃຫ້ພີ່ນ້ອງ FC ໄດ້ເບິ່ງວ່າ ເຈົ້າບ່າວນະແມ່ນໃຜພີ່ນ້ອງ ນີ້. ຄົນນີ້ເລີຍບໍ່? ໄມ່ໃຊ່ ເອີຍ ຄົນນີ້ເລີຍພີ່ນ້ອງ ຮູບປ້າງາມ ຮູບງາມຂະໜາດເລີຍ. ນີ້ ໃຫຍ່. ໂອ້ໂຫ ພີ່ນ້ອງ ຊຸດ ຮູບຊຸດໃຫຍ່ ເຊັດໃຫຍ່. ຍອດເລີຍ. ດຽວຊິມາເອົາໂຊໜ້າງານເນາະ. ໂອເຄ. ໂຕກຽວກັບນ້ອງນ້ອຍກະຍັງບໍ່ໄດ້ພາກັນເມືອພີ່ນ້ອງເອີຍ ຊ່ອຍງານຮຽບຮ້ອຍກ່ອນ. ຕັ້ງໃສຫັ້ນລະ? ໂອ້ ນອກພີ້. ອໍ ຢູ່ນີ້. ນີ້ ທາງເຂົ້າງານ. ຕົວນີ້. ໂອ້ ສວຍຂະໜາດເລີຍ ດອກໄມ້ ສາກໜ້າປະຕູສວຍມາກ. ຕົວນີ້ຊິບໍ່ລູກ. ຫື? ມາເບິ່ງໃກ້ ໆ ເປັນຈັ່ງໃດ? ລົມມາແຮງຫັ້ນນະ. ມັນບໍ່ມີແນວລັອກ. ອັນ ແກະອອກຕິບໍ່ລະ? ແກະບໍ່? ແມ່ນ ແກະອອກ. ຖ່າຍເລີຍ ຖ່າຍເລີຍ. ເອົາເລີຍ. ນີ້ເນາະພີ່ນ້ອງ ຮູບໃຫຍ່ກວ່າໝູ່ທີ່ຢູ່ໜ້າງານເລີຍ. ໂອ້ ໄດ້ແລ້ວ ມາເບິ່ງໃໝ່ອີກທີ ນີ້. ເອົາກະດາດອອກນັ້ນລະ ເບິ່ງໃໝ່ເລີຍພີ່ນ້ອງ ຊັດໆ ສວຍມາກ. ງາມເນາະ ຮູບເນາະ. ງາມນີ້ ງາມແຮງ. ມາເບິ່ງນຳກັນເດີພີ່ນ້ອງເນາະ. ຫຼັງຈາກທີ່ເຮົາຕຽມງານເສັດຮຽບຮ້ອຍເນາະ ເຮົາກະຊິພາກັນເມືອແຕ່ງອົງຊົງເຄື່ອງໄດ໋ພີ່ນ້ອງເອີຍ. ຕອນນີ້ກະຍັງບໍ່ຈື່ດອກໃຜເປັນໃຜເນາະ. ແມ່ນ ກໍຄືສາມີເຊົ້ານີ້ແຫຼະ. ເອີ ໝີແຕ່ເປັນຕາອີ່ຕົນພີ່ນ້ອງເອີຍ. ໄຄແນ່ລະບໍ່ລະຕອນນີ້? ຕອນນີ້ຫາ ເອີ ໝີສ່ຳຄົນລະຄົນ. ປາດ ດີໃຈແນ່ ໄຄແນ່. ນີ້ພີ່ນ້ອງ ຕອນແລງເນາະ ເຮົາຊິມີອີກຄລິບໜຶ່ງທີ່ລວມແບບວ່າເຈົ້າບ່າວເຈົ້າສາວຟ້ອນ ແລ້ວກະ ອໍ ຢູທູບເບີເດີພີ່ນ້ອງ ມາມື້ນີ້ຖືວ່າເຍອະແຍະເລີຍເນາະ. ໂອເຄ. ມາ ມາ ມາ. ໄດ້ໄໝ? ຈັບເບິ່ງລະ ມັນທ່ຽງຢູ່ບໍ່? ເນາະ ເດີ ຄລິບສາວສຸກລົງໄປເນາະ FC ເພິ່ນກໍຖາມວ່າມື້ໃດໂຕກຽວຊິເອົາ ພີ່ນ້ອງເອີຍ. ນ້ອງນ້ອຍນະ ກໍເລີຍຢາກຕອບພີ່ FC ວ່າ ໃຫ້ໂຕກຽວຫາແຟນໃຫ້ໄດ້ກ່ອນພີ່ນ້ອງ ແລ້ວຈັ່ງເວົ້າເລື່ອງແຕ່ງງານເນາະ. ແຕ່ບໍ່ແມ່ນໄວໆນີ້ແນ່ນອນໂຕກຽວເນາະພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ງານນີ້ເນາະ ສຳເລັດລຸລ່ວງໄປດ້ວຍດີພີ່ນ້ອງ ເພາະວ່າແຕ່ລະຄົນເນາະ ຮ່ວມມືຮ່ວມໃຈກັນ. ແມ່ນ. ແລະກະແບບວ່າເມື່ອຍພີ່ນ້ອງເອີຍ ແຕ່ວ່າພູມໃຈທີ່ໄດ້ເຫັນງານອອກມາງາມແບບນີ້. ແມ່ນ. ບາດນີ້ໜຸ່ມນ້ອຍກະຊິມາປູໂຕະທີ່ເຮົາຊິມາຮັບແຂກເນາະພີ່ນ້ອງ ແລ້ວກະຂາດບໍ່ໄດ້ເລີຍ ເອື້ອຍມີ ເຂົາເອີ້ນວ່າຫຍັງ ເປັກ ໜຶ່ງເປັກກ່ອນ ໜຶ່ງກັອກ ໜຶ່ງກັອກ ເອົາແມ່ວິວ ໜຶ່ງກັອກກ່ອນເຂົ້າງານ. ມື້ນີ້ກະເນາະ ຖືວ່າມີລົມເຢັນ ແມ່ນ ดูน้าโหน่งทำงาน เห็นไหม น้องไม่ช่วยน้าโหน่งเลย ใช่ ເອົາ ມັນບໍ່ລະ ກ່ອງຫຍັງກໍມີ ກ່ອງຮັບບັດເຊີນ ໃຊ່ແລ້ວ ນີ້ ສອງກ່ອງເລີຍ. ຜູ້ໃດທີ່ມາສົ່ງຊອງປຶບ ຊິໄດ້ເປັກໜຶ່ງເປັກພີ່ນ້ອງ ແມ່ນ ກິນກໍໄດ້ ບໍ່ກິນກໍໄດ້ ແບບ ຖ້າຜູ້ໃດບໍ່ກິນກະມີຄົນຮັບຈົບພີ່ນ້ອງເອີຍ ຄືມືກ້ອງຕອນນີ້ຮັບຈົບໃຫ້ ເອີຍ ບໍ່ພ້ອມຈົບບໍ່? ຫຶ? ບໍ່ຮັບຈົບບໍ່ງານນີ້? ຮັບຈົບ ເອົາ ປ້າ ສວຍມາກນຸ້ຍ ສວຍ ໂອ້ ບາດນີ້ອັນນ້ອງນ້ອຍກະເນາະ ຊິພາກັນເມືອອາບນ້ຳແຕ່ງເຄື່ອງພີ່ນ້ອງເອີຍ ເພາະວ່າເຮົາຊິມາຖ່າຍຄລິບຕໍ່ຕອນເຈົ້າບ່າວແຫ່ມາເນາະ ຕອນ 3 ໂມງ ແມ່ນ ເນາະ ປະມານນີ້ແຫຼະພີ່ນ້ອງເອີຍ ເບິ່ງຄ່າວໆໄປກ່ອນເນາະ ຖ້າຜູ້ໃດຢາກເບິ່ງອີກກະສາມາດໄປຕິດຕາມຮັບຊົມໄດ້ທີ່ຊ່ອງເອື້ອຍໝີເດີ ລຸງລັດສະໝີ ສາວລາວເຊໂນເນາະ ເບິ່ງໄດ້ທຸກຊ່ອງເລີຍ ເຮົາຈະເກັບພາບຊ່ອຍກັນເນາະ ແມ່ນແລ້ວ ເອົ້າ ສຳລັບຄລິບນີ້ເນາະ ຝາກພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ ຮ່ວມອວຍພອນຍິນດີໃຫ້ສາວສຸກເນາະ ຜູ້ເປັນເຈົ້າສາວ ແລະກະເຈົ້າບ່າວພີ່ນ້ອງເອີຍ ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ເຮົາ ໂດຍການບໍ່ກົດຂ້າມໂຄສະນາເດີ ສະບາຍດີ ບາຍບາຍ.